ພີ່ນ້ອງເຄີຍສັງເກດບໍ່ວ່າຄົນເຮົານີ້ກໍແປກເນາະ, ຍາມເຮົາບໍ່ມີນີ້ນະ ບໍ່ມີໃຜຢາກມາໃກ້ໃດ ເຊື່ອບໍ່? ບໍ່ມີໃຜຢາກຄົບຫາ, ແມ້ກະທັ່ງຍາດຕິພີ່ນ້ອງກໍຍັງບໍ່ຢາກຖາມຫາ, ເພື່ອນຫາຍກໍບໍ່ຖາມຫາເດ້. ຄົນເຮົາກໍແປກແມ່ນບໍ່? ນີ້ແຫຼະເພິ່ນວ່າທຸກ ເພິ່ນກໍວ່າບໍ່ດີ ເພິ່ນວ່າ ມີເພິ່ນຈະວ່າພີ່ນ້ອງເນາະ. ຍາມເຮົາບໍ່ມີນີ້ ມີແຕ່ຄົນດູຖູກເຮົາ ແມ່ນບໍ່? ສະນັ້ນແລ້ວ ມັນຫຼີກລ່ຽງບໍ່ໄດ້ດອກ ຄຳວ່າດູຖູກເນາະ. ທຸກຄົນລ້ວນແລ້ວແຕ່ໄດ້ພົບກັບຕົວເອງວ່າຊັ້ນຊະ, ຄືບ່າວສົມຈິດຄືກັນເນາະ, ກໍໄດ້ພົບກັບຕົວເອງຄືກັນວ່າຄົນດູຖູກເນາະ. ແຕ່ກໍບໍ່ເປັນຫຍັງເນາະ, ແຕ່ກໍຊິພະຍາຍາມເຂັ້ມແຂງທີ່ສຸດ ແລ້ວກໍພະຍາຍາມເອົາຄຳດູຖູກມາເປັນແຮງຜັກດັນເຮົາ ວ່າໃນອະນາຄົດເຮົາຊິມີຫຼືບໍ່ມີ ມັນກໍເປັນອີກເລື່ອງໜຶ່ງເນາະ. ແຕ່ເຮົາກໍຕັ້ງຄວາມຫວັງໄວ້ ແລ້ວກໍຕັ້ງຄວາມຝັນໄວ້ວ່າ ສັກວັນໜຶ່ງເຮົາຕ້ອງມີໃຫ້ໄດ້ໃນສິ່ງທີ່ເຮົາຕ້ອງການເນາະ. ບ່າວສົມຈິດກໍບໍ່ເຄີຍທໍ້ເນາະ, ແຕ່ກໍອາໄສພໍ່ແມ່ພີ່ນ້ອງນີ້ເນາະ FC ຫຼືວ່າທັງຝັ່ງໄທ ແລ້ວກໍຝັ່ງລາວເນາະ ທີ່ເຫັນອົກເຫັນໃຈບ່າວສົມຈິດເນາະ ໃນການສູ້ຊີວິດຄົນດຽວເນາະ. ເພາະວ່າຕອນນີ້ກໍສູ້ຊີວິດຄົນດຽວຢູ່ແລ້ວເນາະ, ບໍ່ມີໃຜວ່າຊັ້ນຊະ ຄັນຊິເວົ້າແລ້ວເນາະ. ພໍ່ແມ່ກໍບໍ່ຍັງ ເອີ້ນວ່າເພິ່ນໄດ້ຈາກໂລກນີ້ໄປແລ້ວເນາະ, ພໍ່ແມ່ກໍໄດ້ເນາະ. ເອີ້ນວ່າວັດຕະຈັກ, ເອີ້ນວ່າວຽນວ່າຍຕາຍເກີດ. ສັກວັນໜຶ່ງເຮົາກໍຕ້ອງໄປຄືກັນເນາະ, ບໍ່ວ່າແຕ່ພໍ່ແຕ່ແມ່ ເຮົາກໍຕ້ອງໄປຄືກັນ. ບໍ່ມີສິ່ງໃດທີ່ແນ່ນອນ, ແຕ່ວ່າເຮັດມື້ນີ້ໃຫ້ດີທີ່ສຸດ. ບ່າວສົມຈິດກໍໄດ້ ພີ່ນ້ອງເອີຍເນາະ, ມາສູ້ຊີວິດຢູ່ທີ່ປະເທດໄທເນາະ, ເອີ້ນວ່າໃຊ້ຊີວິດທີ່ປະເທດໄທ ຫາເງິນຫາຄຳ. ສະນັ້ນແລ້ວ ທຸກຄົນທີ່ຕິດຕາມບ່າວສົມຈິດເນາະ ກໍຝາກເປັນກຳລັງໃຈໃຫ້ບ່າວສົມຈິດແດ່ເດີ. ເຂົ້າໃຈຢູ່ເນາະວ່າຊ່ວງນີ້ມີຄົນດູຖູກ ແລ້ວກໍເວົ້າຢຽບຢ່າມຫຼາຍສິ່ງຫຼາຍຢ່າງຫັ້ນແຫຼະ, ແຕ່ວ່າສົມຈິດກໍເກັບຢູ່ໃນໃຈຫັ້ນແຫຼະ, ແຕ່ວ່າພະຍາຍາມເອົາເປັນແຮງຜັກດັນ. ສັກວັນໜຶ່ງ ມື້ໃດເຮົາມີ ຄົນທີ່ດູຖູກເຂົາຊິວ່າຈັ່ງໃດວ່າຊັ້ນຊະ. ແຕ່ກໍດີໃຈເນາະ ທີ່ໄດ້ເກີດມາ, ແຕ່ກໍພະຍາຍາມສູ້ຊີວິດສຸດໆເນາະ ຕາບໃດທີ່ຍັງມີລົມຫາຍໃຈເນາະ. ສະນັ້ນທຸກຄົນກໍເປັນກຳລັງໃຈໃຫ້ບ່າວສົມຈິດເດີ ໃນການໃຊ້ຊີວິດເດີ ທຸກຄົນເດີ. ຂອບໃຈຫຼາຍໆທີ່ຕິດຕາມ.